ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕົ້ນ. ສຳລັບມື້ນີ້ບ່າວຕົ້ນກະໄດ້ມາຢາມພໍ່ກັບແມ່ເນາະ, ມາຊ່ອຍເອື້ອຍຍໍເສົາເຮືອນພີ່ນ້ອງເອີຍ. ເພາະວ່າບ່າວຕົ້ນມາມື້ວານນີ້ ຮອດມື້ວານພີ່ນ້ອງເອີຍ ຕອນ 4 ໂມງເນາະ. ຈາກບ້ານແມ່ເຖົ້າມາກະໄກເຕີບພີ່ນ້ອງເອີຍ. ມີແຕ່ຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມວ່າເຂົາເຮັດແນວໃດ ຫຼືວ່າເຮັດອີ່ຫຍັງແດ່ເນາະ. ໄປເບິ່ງກັນເລີຍພີ່ນ້ອງເອີຍ. ອັນນີ້ກໍຊິເປັນເຄື່ອງປູກຝັງຂອງແມ່ບ່າວຕົ້ນ ມີຫອມບົວ ແລ້ວກະຜັກອີ່ຫຍັງອັນນີ້ ບ່າວຕົ້ນກໍບໍ່ຮູ້ ໜ້າຈະແມ່ນຜັກກາດດອກພີ່ນ້ອງ, ຄັນບໍ່ແມ່ນກະຜັກສະຫຼັດ. ນີ້ ຫອມບົວ ຫອມບົວຂອງບ່າວຕົ້ນກັບເມຍເນາະ, ເພາະວ່າແມ່ເພິ່ນປູກປະ ແຕ່ວ່າບ່າວຕົ້ນກັບເມຍຕອນນັ້ນຍັງໄດ້ຢູ່ນຳພໍ່ກັບແມ່ ແລະກະຫົດ. ແຕ່ວ່າດຽວນີ້ບ່າວຕົ້ນບໍ່ໄດ້ຢູ່ ຫຼັງຈາກບ່າວຕົ້ນໄປໄທມາ ແລ້ວກະກັບມາ ແລ້ວກະໄປບ້ານຂອງແມ່ເຖົ້າເນາະ. ນີ້ພີ່ນ້ອງເອີຍ ງາມຂະໜາດ. ນີ້ກໍຊິເປັນດອກໄມ້ຂອງແມ່ບ່າວຕົ້ນປູກ ຫອມຫຼາຍຊະນິດ. ອັນນີ້ກໍຊິເປັນເຮືອນຄົວ ກໍອັນດຽວກັນແຫຼະເນາະ ຕິດກັນນີ້ ເຮືອນຄົວກັບເຮືອນຂອງແມ່ບ່າວຕົ້ນ. ເພາະເພິ່ນຍ້າຍມາຢູ່ພາກໃຕ້ໃໝ່ໆ ພີ່ນ້ອງເອີຍ. ນີ້ ເຮືອນກະປະມານນີ້ພີ່ນ້ອງເອີຍ. ນີ້ກໍເປັນລົກໄກ່ຂອງແມ່ບ່າວຕົ້ນ ມີໄກ່ສອງສາມໂຕພີ່ນ້ອງເອີຍ. ເຂົາຫາກະຊື້ມາລ້ຽງໃໝ່ໆນີ້. ມີແຕ່ບ່າວຕົ້ນຊິພາພໍ່ແມ່ພີ່ນ້ອງໄປເບິ່ງເຮືອນຂອງເອື້ອຍຂອງບ່າວຕົ້ນເນາະ ເພາະວ່າມີຫຍັງແດ່ເນາະ. ໄປກັນເລີຍພີ່ນ້ອງ ເອົາ ໄປເບິ່ງນຳກັນເນາະ. ໂອ້ຍ ກຳລັງຈັບມຸມຈັບສາກຍັງບໍ່ທັນໄດ້ ແທກໄວ້ ເພາະວ່າມື້ອື່ນເຮົາຊິຍໍເສົາ. ມື້ນີ້ເຮົາຂຸດຂຸມກ່ອນ ເທຕີນເສົາ. ຈາກມື້ອື່ນນີ້ເຮົາຊິຍໍເສົາພີ່ນ້ອງເອີຍນີ້. ມື້ນີ້ຍັງແທກເສົາ ຍັງຊິເທຄານ. ນີ້ກໍຊິເປັນເຫຼັກເຂົາຊື້ ຢູ່ພຸ້ນກໍໄມ້ເສົາ ເສົາປູນພີ່ນ້ອງ. ນາຍຊ່າງແປງເຮືອນກໍແມ່ນພີ່ອ້າຍຂອງບ່າວຕົ້ນເນາະ, ເພິ່ນມາແຕ່ວຽງ ມາແປງເຮືອນໃຫ້ເອື້ອຍຂອງບ່າວຕົ້ນອີກ. ກະເບື້ອງພີ່ນ້ອງເອີຍ ຊິມຸງຫຼັງຄານີ້ ເຂົາເອົາກະເບື້ອງ. ປີ້ງຫູຂອງໝູພີ່ນ້ອງເອີຍ ນີ້ເປັນຕາແຊບຂະໜາດ. ຢ່າເຮັດຮັກກັນ ຫຼິ້ນນຳກັນ ຢູ່ນຳກັນດີໆ ພີ່ນ້ອງນີ້. ກ້ອຍບໍ່? ນີ້ ກຽມຊິກ້ອຍຊີ້ນໝູພີ່ນ້ອງ. ໃສ່ແມ່ຄົວ ເບິ່ງໜ້າແດ່ຕິແມ່ຄົວ. ໂອ້ ຕາຍແລ້ວ ກົວຢາກດັງ. ຢ່າຊິເອົາກູເຂົ້າກ້ອງເດີ ກູຊິແຕກ. ນີ້ກໍຊິເປັນກະຕູບ ອັນເຂົາເຮັດ ບ່ອນພັກອາໄສກ່ອນ ເພາະວ່າເຮືອນຍັງບໍ່ທັນໄດ້ຕັ້ງ ຍັງບໍ່ທັນໄດ້ຍໍເສົາເທື່ອ. ຄັນວ່າຍໍເສົາແລ້ວກໍຊິໄດ້ຍ້າຍໄປຢູ່ເຮືອນໃຫຍ່ເນາະ ຊິໄດ້ແອ້ມແບບບໍ່ໄດ້ເສັດສົມບູນດອກ ເອົາຜ້າບັດແອ້ມໄວ້ ພໍເຮົາໄດ້ນອນແລ້ວກໍເອົາ. ອ້ອມແອ້ມນີ້ກໍຊິເປັນສວນກາເຟຂອງປະຊາຊົນ ຄົນທີ່ຢູ່ແຖວບ້ານນີ້ແຫຼະພີ່ນ້ອງເອີຍ. ຕິດກັນກັບເຮືອນຂອງເອື້ອຍຂອງບ່າວຕົນນີ້ແຫຼະພີ່ນ້ອງເອີຍ. ພຸ້ນ ບ່ອນເຂົາຊິຕັ້ງເຮືອນ. ພາຍໃນເຮືອນກະຊິປະມານນີ້ແຫຼະ ບ່ອນເຮົາເຮັດອັນນັ້ນ ບ່ອນພັກອາໄສຊົ່ວຄາວພີ່ນ້ອງນະ. ເຮົາກໍວັດລະດັບເສົາຍັງບໍ່ທັນໄດ້ ບ່ອນເຮົາຊິຂຸດເສົາພີ່ນ້ອງ ຕີນເສົາ. ເຫຼົ້າດອງອັນນັ້ນ ໂພນເຍືອງ. ອັນນີ້ແຫຼະເພິ່ນເອີ້ນມືສະໝັກຫຼິ້ນແທ້ແຫຼະ ອັນນ່າໂທລະສັບ. ກັບແກ້ມ ກັບແກ້ມອັນນີ້ ລອງຊີມເບິ່ງແຊບບໍ່? ສີສັນກໍເປັນຕາຢາກກິນຢູ່. ຕົ້ມພີ່ນ້ອງເອີຍ ນີ້ ຕົ້ມຫົວໝູ. ປູດີໆ ນີ້ກໍກ້ອຍ. ປ້າ ໝ່ອງນີ້ເລີຍແຫຼະ ກິນຕາກແດດນີ້ແຫຼະ. ປີ້ງຂອງເຮົາໃກ້ສຸກແລ້ວພີ່ນ້ອງ. ວ້າ ເປັນຕາແຊບແທ້ວະ ເບິ່ງດູ ເຫຼືອງເອີເຮີເລີຍ. ອາຫານມື້ເຊົ້າ ກ້ອຍຕົ້ມ. ບັນຍາກາດສີເຊົ້າໆ ຫຼັງຈາກເຮົາແທກແລ້ວກໍມາກິນເຂົ້າຮ່ວມກັນ. ແມ່ພໍ່ຈະນັ່ງນຳແມ່ໄປນັ່ງພຸ້ນ ໄປ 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 ລຸກ ວ່າແລ້ວເງິນເຮົາລະຊື້ຢາເສັ້ນນີ້ເສັ້ນນີ້ແຫຼະ. ຜົນງານມື້ນີ້ເຮົາຂຸດຂຸມ ແລ້ວກະຍໍເສົາມາປະໄວ້ ມື້ອື່ນນີ້ຊິໄດ້ຕັ້ງເສົາຂຶ້ນໄດ໋ພີ່ນ້ອງເອີຍ. ນີ້ຂຸມເສົາອາດຊິມືດໜ້ອຍໜຶ່ງພີ່ນ້ອງເອີຍ. ນີ້ ງານຂຸມເຮືອນພີ່ນ້ອງເອີຍ ມື້ນີ້ເບຍ ອັນນັ້ນກະນ້ຳກ້ອນ ມີແຕ່ອ້າຍນ້ອງຂອງບ່າວຕົ້ນເອງພີ່ນ້ອງເອີຍ ບໍ່ມີໃຜ. ກິນເຫຼົ້າແລ້ວນອນ ມື້ເຮັດວຽກ. ໄປ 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 ລູກຖ່າຍຮູບໄປ ກິນນີ້ ຖ່າຍຮູບໄປ. ນີ້ກະລູກບ່າວຕົ້ນ ຮ້ານເບຍ ພີ່ນ້ອງເອີຍ ນີ້ ສຸມກັນຍາມມື້ແລງ ບັນຍາກາດມ່ວນ ສົດຊື່ນ. ໄຂ່ເດ້ນະ ບໍ່ແມ່ນໄຂ່ໄດ໋. ນີ້ເນາະ ເຮົາກໍຍໍເສັດລຽບຮ້ອຍແລ້ວພີ່ນ້ອງເອີຍ ຍັງແຕ່ຊິ ເອົາເຫຼັກຂຶ້ນ ຕັດຫຼັງຄາແລ້ວກະແລ້ວພີ່ນ້ອງເອີຍ. ສຳລັບເຮືອນກະປະມານນີ້ແຫຼະ ເຮົາກະຍໍເສັດແລ້ວ.